ອວະສານຊ່າງແອໃນຕຳນານສອງຄົນ ທີ່ມີກໍລະນີທີ່ວ່າທ່ານຜູ້ຊົມກໍອາດຈະຈື່ ທີ່ຂ້າພະເຈົ້າເຄີຍລາຍງານໃນຊ່ວງວັນທີ 3 ພຶດສະພາທີ່ຜ່ານມາ ກໍຄືໄດ້ເກີດກໍລະນີທີ່ວ່າມີຊາຍສອງຄົນໄດ້ທຳຮ້າຍຮ່າງກາຍຄົນສູງອາຍຸເນາະ ຢູ່ທີ່ແຖວບໍລິເວນບ້ານສວນມອນເນາະ ເມືອງສີສັດຕະນາກ ນະຄອນຫຼວງວຽງຈັນ. ແລະ ບັດນີ້ທາງ ປກສ ເມືອງສີສັດຕະນາກເນາະ ກໍໄດ້ຮັບແຈ້ງເຫດ ແລະ ເພິ່ນກໍໄດ້ມີການສືບສວນສອບສວນ ຈົນນຳໂຕພໍ້ ກໍຄືເປັນຊາຍສອງຄົນເນາະ ເຮັດອາຊີບຊ່າງແອ ແລະ ຫຼັງຈາກນັ້ນເພິ່ນກໍເຊີນໂຕມາທີ່ທາງ ປກສ ເມືອງສີສັດຕະນາກ ເພື່ອມາສືບສວນສອບສວນ ໃຫ້ຮູ້ວ່າຕົ້ນປາຍສາເຫດເປັນຫຍັງຈຶ່ງລົງມືທຳຮ້າຍຜູ້ສູງອາຍຸເນາະ. ແລະ ກໍຄືຄຳຕອບທັງສອງຄົນນີ້ ເພິ່ນກໍໄດ້ສາລະພາບຕາມຕົງເລີຍວ່າ ໃນມື້ນັ້ນນີ້ ໃນຊ່ວງວັນທີ 3 ພຶດສະພາ 2026 ທີ່ຜ່ານມານີ້ ເພິ່ນໄດ້ມີການໄປກິນດື່ມຢູ່ທີ່ທາງເຮືອນໝູ່ເພິ່ນເນາະ ແລະ ຫຼັງຈາກກິນດື່ມແລ້ວເນາະ ຮອດຕອນແລງເພິ່ນກໍໄດ້ກັບໄປ. ບັດນີ້ຫຼັງຈາກທີ່ວ່າຂີ່ລົດຕາມເສັ້ນທາງ ແລະ ກໍໄດ້ເຫັນລົດເກັງສີດຳເນາະທ່ານຜູ້ຊົມ ກໍຄືເປັນລົດເກັງຂອງພໍ່ຕູ້ເນາະ ເພິ່ນກໍໄດ້ຂີ່ປາດໜ້າ ເພິ່ນວ່າແນວນັ້ນໃດ໋. ຫຼັງຈາກຂີ່ປາດໜ້າຮຽບຮ້ອຍແລ້ວ ທັງສອງຄົນກໍໄດ້ເກີດອາລົມໂມໂຫ ແລ້ວຈຶ່ງຂີ່ໄລ່ບີບແກໄປນຳເນາະ ແລະ ຫຼັງຈາກນັ້ນພໍ່ຕູ້ກໍໄດ້ຈອດລົດລົງມາ ແລະ ເພື່ອຈະລົງມາຖາມມາເຄຍກັນເນາະ. ແລະ ຫຼັງຈາກນັ້ນສອງຄົນນະກໍໄປດຶງເອົາພໍ່ຕູ້ນະລົງມາເນາະ ດຶງມາແລ້ວ ຫຼັງຈາກນັ້ນກໍມີປາກສຽງກັນໜ້ອຍໜຶ່ງ ຈຶ່ງລົງມືທຳຮ້າຍຮ່າງກາຍ. ສະຫຼຸບງ່າຍໆກໍຄືວ່າທັງສອງຄົນນີ້ກໍໄດ້ມີການດື່ມແອລກໍຮໍມຶນເມົາລຽບຮ້ອຍແລ້ວເນາະ ແລະ ກໍທາງພໍ່ຕູ້ນະເພິ່ນກໍໄດ້ໄປຕັດໜ້າລົດຂອງສອງຄົນນັ້ນ ຈຶ່ງເຮັດໃຫ້ເກີດອາການໂມໂຫ ຈຶ່ງມີຄລິບຕາມພາບທີ່ທ່ານຜູ້ຊົມໄດ້ເຫັນເລີຍເນາະ. ແນວໃດກໍຕ້ອງໄດ້ມີສະຕິນຳກັນຕື່ມເນາະ ເຖິງເຮົາຊິເມົາບໍ່ເມົາ ເຮົາກໍຕ້ອງມີສະຕິຄວບຄຸມນຳກັນເນາະ ຈັກໜ່ອຍໄປເຮັດຜູ້ອື່ນແລ້ວມັນຊິຍາກຄືນັ້ນນີ້ເນາະ. ຖືວ່າໂຕນີ້ເປັນບົດຮຽນເລີຍ.